ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ຄລິບນີ້ ຕຳນານລາວຈະພາທຸກໆທ່ານມາຮູ້ຈັກປະຫວັດຫຍໍ້ໆຂອງພະທາດສີໂຄດຕະບອງ, ເປັນພະທາດທີ່ເປັນມິ່ງຂວັນຂອງປະຊາຊົນລາວແຂວງຄຳມ່ວນ. ຖ້າພ້ອມແລ້ວ ມາຮັບຟັງພ້ອມໆກັນ. ພະທາດສີໂຄດຕະບອງ ອັນເປັນປູຊະນີຍະສະຖານທີ່ເກົ່າແກ່ແຫ່ງໜຶ່ງຂອງແຂວງຄຳມ່ວນ ປະເທດລາວ, ເຊິ່ງທຸກຄົນທີ່ຈະລ່ອງໃຕ້ ຫຼື ຂຶ້ນເໜືອ ຕ້ອງໄດ້ແວ່ນະມັດສະການສະຖານທີ່ອັນສັກສິດແຫ່ງນີ້, ຈົນມີຄຳກ່າວວ່າ ຖ້າບໍ່ໄດ້ບູຊາພະທາດສີໂຄດຕະບອງ ແມ່ນບໍ່ຮອດແຂວງຄຳມ່ວນ. ພະທາດດັ່ງກ່າວມີປະຫວັດຄວາມເປັນມາອັນຍາວນານ, ມີຄວາມສຳພັນກັບປະຫວັດສາດຂອງຊາດລາວ ແລະ ສາສະໜາໃນລາວ. ຕາມຕຳນານອຸລັງຄະນິທານກ່າວວ່າ ພະທາດສີໂຄດຕະບອງສ້າງຂຶ້ນໃນສະໄໝພຸດທະສະຕະວັດທີ 6 ພາຍຫຼັງທີ່ພະພຸດທະເຈົ້າປະລິນິບພານແລ້ວ 500 ກວ່າປີ. ໃນສະໄໝເທບພະພຸດທະການ, ພະພຸດທະເຈົ້າເຄີຍມາບິນທະບາດຢູ່ໃນດິນແດນສຸວັນນະພູມ ແລະ ໄດ້ເດີນທາງຜ່ານມາເມືອງມະລຸກຄະນະຄອນ ຄືອານາຈັກສີໂຄດຕະບອງແຫ່ງນີ້ ແລະ ຖວາຍພອນແກ່ພະຍາເມືອງ. ເມື່ອພະພຸດທະເຈົ້າເຂົ້າສູ່ປະລິນິບພານແລ້ວ, ພະສົງສາວົກທີ່ເປັນພະອໍລະຫັນທັງຫຼາຍ ເຫັນຄວາມສຳຄັນວ່າ ສົມຄວນແກ່ການນຳເອົາພະບໍລົມມະສາລີລິກະທາດມາປະດິດສະຖານໄວ້ເປັນອະນຸສອນສະຖານຮ່ວມກັບບັນດາຫົວເມືອງຕ່າງໆຫ້າເມືອງ ຄື ເມືອງມະລຸກຄະນະຄອນ ອານາຈັກສີໂຄດຕະບອງ ປົກຄອງໂດຍພະຍານັນທະເສນ. ຕໍ່ມາຈຶ່ງອະພິເສກເປັນພະຍາສີໂຄດຕະບອງ. ເມືອງໜອງຫານ ສະກົນນະຄອນປັດຈຸບັນ ປົກຄອງໂດຍພະຍາສຸວັນນະພິງຄານ. ເມືອງໜອງຫານນ້ອຍ ອຳເພີກຸມພະວາປີ ຈັງຫວັດອຸດອນປັດຈຸບັນ ປົກຄອງໂດຍພະຍາຄຳແດງ. ເມືອງຈຸລານີ ແກ້ວປະກັນ ປົກຄອງໂດຍພະຍາຈຸລະມະນີ ພົມມະທັດ. ຂະເໝນບູຮານ ປົກຄອງໂດຍພະຍາອິນທະປັດຖານະຄອນ. ພະທາດສີໂຄດຕະບອງ ເປັນໜຶ່ງໃນບັນດາພະທາດທີ່ເກົ່າແກ່ຫຼາຍທາດ ເຊັ່ນ ພະທາດຫຼວງວຽງຈັນອົງເກົ່າ, ພະທາດພະບາດໂພນສັນ, ພະທາດອິງຮັງ, ພະທາດພະນົມ, ເຊິ່ງພະທາດເຫຼົ່ານີ້ຖືກອອກແບບໃຫ້ມີສິລະປະລັກສະນະດຽວກັນ ແລະ ຕໍ່ມາຫຼາຍສະໄໝໃນປະຫວັດສາດ, ກະສັດລາວຫຼາຍພະອົງໄດ້ທຳການບູລະນະຮັກສາ ເຊັ່ນ ເຈົ້າໄຊຍະເສດຖາທິລາດ, ເຈົ້າໜໍ່ເມືອງສະໄໝເຈົ້າສຸລິຍະວົງສາ, ສະໄໝເຈົ້າອະນຸວົງ ແລະ ອື່ນໆ ເພື່ອໃຫ້ພະທາດດັ່ງກ່າວນັ້ນເປັນສະຖານບູຮານອັນເປັນມິ່ງຂວັນ ຄຽງຄູ່ກັບຊາວເມືອງມາຈົນເຖິງປັດຈຸບັນ. ປະຊາຊົນຊາວເມືອງທ່າແຂກ ກໍຄືທົ່ວແຂວງຄຳມ່ວນ ແລະ ຜູ້ຄົນທີ່ເຄົາລົບສັດທາທົ່ວປະເທດລາວເຮົາ ໄດ້ຮ່ວມແຮງຮ່ວມໃຈກັນຈັດບຸນນະມັດສະການພະທາດສີໂຄດຕະບອງຂຶ້ນ ໃນມື້ເພັງ 15 ຄ່ຳເດືອນ 3 ຂອງທຸກໆປີ. ການຈັດບຸນນະມັດສະການພະທາດສີໂຄດຕະບອງ ກໍເພື່ອເປັນການສ້າງບຸນສ້າງກຸສົນ, ຮັກສາສິນ, ຟັງທຳມະເທດສະໜາ ແລ້ວນຳໄປປະພຶດປະຕິບັດ ເພື່ອຄວາມສະຫງົບສຸກຂອງຈິດໃຈ ແລະ ເພື່ອຊີວິດທີ່ດີງາມຕາມປະນິທານຂອງພະພຸດທະເຈົ້າ. ງານບຸນດັ່ງກ່າວນີ້ ໄດ້ກາຍເປັນປະເພນີອັນເປັນເອກະລັກຂອງແຂວງຄຳມ່ວນ, ເປັນທ່າແຮງດຶງດູດໃຫ້ມີຜູ້ສັດທາເຂົ້າໄປນະມັດສະການພະທາດ ເພື່ອທຳຄວາມເຄົາລົບບູຊາເປັນຈຳນວນຫຼວງຫຼາຍ, ກາຍເປັນທ່າແຮງອັນສຳຄັນຂອງການທ່ອງທ່ຽວຂອງລາວ ໃຫ້ໝັ້ນຄົງ ແລະ ຍືນຍົງຕະຫຼອດໄປ. ຖ້າຫາກເນື້ອໃນຍັງບໍ່ຄົບຖ້ວນ ຕ້ອງຂໍອະໄພມາ ນະ ທີ່ນີ້. ຖ້າມັກຄລິບນີ້ ກໍຝາກກົດໄລກົດແຊໃຫ້ແດ່ເດີ້, ກົດຕິດຕາມ ແລະ ກົດກະດິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.